ສະບາຍດີທ່ານຜູ້ຊົມເນາະ, ຄລິບນີ້ກະມີໄອໂຟນ 11 ເນາະ, ຝາຫຼັງກະແຕກ ແລ້ວກະຈໍກະເສື່ອມເນາະ, ຫຼິ້ນບໍ່ໄດ້ເນາະ, ຈະເປັນປະມານນີ້ເນາະ. ອັນນີ້ເຮົາຊິມາປ່ຽນຈໍໃຫ້ເບິ່ງນຳກັນເລີຍເນາະ, ເພາະວ່າລູກຄ້າປະເຄື່ອງເນາະ ໂຕນີ້ເນາະ. ສຳລັບທຳອິດໃຫ້ເຮົາປິດເຄື່ອງເນາະ, ປິດເຄື່ອງໃຫ້ສະໜິດຮຽບຮ້ອຍເນາະ. ໄຂຄວງທີ່ເຮົາໃສ່ກະຄືໂຕນີ້ ຫັນກົ້ນເນາະ, ໂຕນີ້ ແລ້ວກະຫັນນັອດທາງໃນເນາະ. ມີຢູ່ສາມອັນເນາະ, ມີສາມອັນເລີຍເນາະ. ເອົາມາເລີ່ມກັນເລີຍເນາະ. ລຳດັບທຳອິດໃຫ້ເຮົາຫັນນັອດຢູ່ທາງຕູດສາດມັນນີ້ອອກເນາະ, ມັນຊິມີສອງນັອດໃກ້ໆກັນເລີຍເນາະ ນີ້ເນາະ. ຫຼັງຈາກເຮົາຫັນອອກແລ້ວເນາະ ໃຫ້ຫາເຫຼັກຄືເກົ່າເນາະ, ໂຕນີ້ເຫຼັກຄືເກົ່າ ມາຈິ້ມລົງນີ້ເນາະ, ຈິ້ມລົງໜ້ອຍໜຶ່ງ ມັນກະເງີງຂຶ້ນມາແລ້ວເນາະ ຈໍມັນ. ເພາະເຄື່ອງນີ້ມັນບໍ່ແມ່ນເຄື່ອງເດີມເນາະ, ເຄື່ອງໜ້າຈະຖືກປ່ຽນມາແລ້ວຫຼາຍເທື່ອເນາະ. ຫຼັງຈາກນັ້ນໃຫ້ເຮົາເອົາເລັບງັດເລີຍເນາະ, ງັດອອກປະມານນີ້ເນາະ, ມັນກະຈະເງີງຂຶ້ນເນາະ, ນີ້ເນາະ, ງັດຂຶ້ນເລີຍເນາະ, ງັດຂຶ້ນເລີຍເນາະ, ງັດຂຶ້ນ ງັດຂຶ້ນເລື້ອຍໆເນາະ. ເຮົາຊິເລີກໄປເບື້ອງນີ້ເນາະ, ເພາະສາຍແພມັນຢູ່ເບື້ອງນີ້ເລີຍ, ເລີກຂຶ້ນເລີຍເນາະ. ນີ້ເນາະ ຈະອອກປະມານນີ້ເນາະ. ຫຼັງຈາກມັນອອກມາ ໃຫ້ເຮົາມາຄາຍນັອດໂຕນີ້ເນາະ, ຄາຍນັອດໂຕນີ້ ຄາຍນັອດໂຕນີ້ ເອົາຈໍອອກ ແລ້ວຈັ່ງມາຄາຍນັອດໂຕນີ້ເນາະ. ເອົາມາເລີ່ມເບິ່ງກັນເລີຍໂຕນີ້, ໄຂຄວງກະເປັນໂຕນີ້ເນາະ. ຄ່ອຍໆຫັນອອກເນາະໂຕນີ້, ນັອດກະປົງໄປຕາມສະເຕັບ. ເວລາເອົາເຂົ້າກະໃຫ້ມັນຈື່ເນາະ, ຈື່ບລັອກໃຜບລັອກມັນເນາະ, ເພາະວ່າມັນຊິສັ້ນຍາວ ນັອດແຕ່ລະອັນເນາະ. ເນາະ ຫຼັງຈາກເຮົາອອກແລ້ວ ເຮົາງັດຂຶ້ນເລີຍເນາະ, ງັດຂຶ້ນເລີຍ, ຄ່ອຍໆເອົາຂຶ້ນກະໄດ້ເນາະ. ໂຕນີ້ມັນຈະແໜ້ນແດ່ເນາະ, ຈະໄດ້ປະມານນີ້. ຫຼັງຈາກນັ້ນໃຫ້ເຮົາງັດແພນີ້ ແພເກາະ ແພລຳໂພງໜ້ານີ້ອອກເນາະ, ງັດອອກເລີຍໂຕນີ້. ກະມາງັດຈໍເນາະ, ຈໍເບິ່ງ ງັດຂຶ້ນ ງັດຂຶ້ນຈໍນີ້ເນາະ, ໂຕນີ້ກະງັດຂຶ້ນອີກ ນີ້ເນາະ. ກະຄືເປັນສຳເລັດເປັນທີ່ຮຽບຮ້ອຍເນາະ ໂຕນີ້ ແລ້ວກະວາງລົງເນາະ. ຫຼັງຈາກນັ້ນເອົາໄປໃດຕໍ່ເນາະ, ກະຄືໂຕນີ້ເນາະ, ໂຕນີ້ໃຫ້ຫັນອອກເນາະ ເພື່ອເຮົາຊິເງີງແບັດຂຶ້ນກ່ອນເນາະ, ເຮົາຈຶ່ງຊິໃສ່ຈໍລົງ. ຖ້າວ່າເຮົາບໍ່ເອົາອອກ ມັນໜ້າຈະຊັອດ, ເວລາເຮົາວາງຈໍລົງເນາະ ມັນໜ້າຈະຊັອດໂຕນີ້, ໃຫ້ເອົາອອກກ່ອນເນາະ. ຫຼັງຈາກນັ້ນໃຫ້ງັດຂຶ້ນເນາະ, ແລ້ວງັດແບັດອອກນີ້ເນາະ, ແພແບັດນີ້ງັດອອກເນາະ. ຫຼັງຈາກເຮົາງັດເປັນທີ່ຮຽບຮ້ອຍແລ້ວເນາະ, ໂຕນີ້ໃຫ້ມາບີບເຂົ້າຄືນເນາະ ໂຕກ່ອງອັນນີ້. ບາດນີ້ຈໍເນາະ, ຈໍກະຄືເຮົາ ໂຕນີ້ຈໍໄດ້ມາໃໝ່ໆເນາະ, ຊື້ມາໃໝ່. ດຽວຊິແປະລິງໄວ້ໃຫ້ເນາະ, ຊິແປະລິງໄວ້ໃຫ້ວ່າຊື້ຢູ່ໃສເນາະ. ດຽວຊິແປະລິງໄວ້ໃຫ້ເດີ. ນີ້ເນາະ ຈໍເນາະ, ຈໍໄອໂຟນ 11 ອັນນີ້ໂຕລາຄາຖືກເນາະ, ໂຕລາຄາບໍ່ແພງໂຕນີ້. ເອົາມາເລີ່ມລອງກັນເລີຍບາດນີ້ເນາະ, ລອງກັນເລີຍ. ມາລອງກັນເລີຍເນາະ, ສຽບລົງ ເອົາຊັອກເກັດໂຕຈໍນີ້ກ່ອນ ແລ້ວກະບີບລົງເນາະ, ບີບລົງໄປເລື້ອຍໆ ໃຫ້ມັນທ່ຽງເນາະ, ຖ້າມັນບໍ່ທ່ຽງມັນຈະບໍ່ລົງ. ໂຕນີ້ໃຫ້ຄ່ອຍໆເນັ້ນເຮັດເນາະ, ບໍ່ໃຫ້ມັນແຮງເກີນ. ບີບແຮງດຽວຊັອກເກັດຊິບີເນາະ, ຖ້າຊັອກເກັດບີກະຄືຈະໃຊ້ງານບໍ່ໄດ້ເນາະ. ໂຕນີ້ຕ້ອງເອົາລົງໃຫ້ຕົງບລັອກຈັ່ງບີບໄດ້ເນາະ. ມາເບິ່ງກັນ ມັນບໍ່ຢາກຕົງເລີຍບີບບໍ່ໄດ້ເນາະ. ຫຼັງຈາກນັ້ນເຮົາບີບແລ້ວ ແລ້ວກະ ໂອ້ ໃສ່ຍາກຢູ່ເດ້, ມັນບໍ່ເຫັນຄັກເນາະ, ມັນຄາກ່ອງນີ້. ເອົາໃສ່ກັນໄປ ນີ້ເນາະ, ໂຕນີ້ກ່ອນ. ຫຼັງຈາກນັ້ນແລ້ວກະໂຕນີ້ ຕາມມາດ້ວຍໂຕນີ້ເນາະ. ຫຼັງຈາກເຮົາໃສ່ເບິດແລ້ວ ມາບີບແບັດລົງບາດນີ້ເນາະ, ບີບແບັດລົງແລ້ວ ມາເປີດເຄື່ອງເບິ່ງເນາະບາດນີ້, ເປີດເຄື່ອງເບິ່ງວ່າມັນຂຶ້ນບໍ່ເນາະ, ລອງເບິ່ງ. ນີ້ເນາະ ຂຶ້ນກາມາແລ້ວເນາະ. ຫຼັງຈາກນັ້ນກະມີແຕ່ລໍເນາະ, ລໍຖ້າເຄື່ອງມັນເປີດຂຶ້ນ. ຫຼັງຈາກເຄື່ອງມັນຂຶ້ນແລ້ວເນາະ ມັນກະຊິມີລະຫັດເນາະ ໃຫ້ເຮົາໃສ່ເນາະ ເນາະ ຈະໄດ້ປະມານນີ້ ປົກກະຕິເລີຍເນາະ. ຖ້າເຮົາລອງຈໍແລ້ວມັນປົກກະຕິແລ້ວ ເຮົາກໍປິດເຄື່ອງ ແລ້ວກໍແກະອອກໃໝ່ເນາະ. ຕົວນີ້ຄືມັນປົກກະຕິແລ້ວເນາະ ລອງປະມານນີ້ ປິດເຄື່ອງໄວ້ເນາະ. ຫຼັງຈາກນັ້ນແລ້ວກໍໃຫ້ເຮົາແກະເລີຍເນາະ ແກະຂຶ້ນເນາະ ນີ້ເນາະ ແກະລຽບຮ້ອຍແລ້ວໃຫ້ເອົາອອກໄປເນາະ. ຫຼັງຈາກນັ້ນໃຫ້ເອົາຈໍເກົ່າມາເນາະ ເຮົາຊິຍ້າຍລຳໂພງຕົວນີ້ໃສ່ເນາະ ຍ້າຍຕົວນີ້ມາໃສ່ຕົວນີ້ເນາະ ຍ້າຍຈາກຕົວເກົ່າມາໃສ່ຕົວໃໝ່ເນາະ. ເຮົາມາເລີ່ມກັນເລີຍ ຕົວນີ້ນະ ບໍ່ຫຍຸ້ງຍາກເນາະ ຕົວນີ້ ແຕ່ເຮົາຫັນອອກກໍໄດ້ເລີຍ. ຫຼັງຈາກເຮົາຫັນອອກຕົວເກົ່າແລ້ວກໍມາໃສ່ຕົວໃໝ່ໄດ້ເລີຍເນາະ. ຕົວນີ້ລອກອອກເລີຍ ສະຕິກເກີມັນເນາະ ຕົວນີ້ລອກອອກເລີຍ ບໍ່ຕ້ອງໃສ່ໄວ້ກໍໄດ້ເນາະ ລອກອອກເລີຍ ນີ້ເນາະ. ຫຼັງຈາກນັ້ນໃຫ້ມາສົບໃສ່ເລີຍເນາະ ຕົວນີ້ສົບໃສ່ເລີຍເນາະ ມັນຈະຕົງຕາມບລັອກເລີຍ ດີເປະເລີຍເນາະ. ຫຼັງຈາກນັ້ນກໍໃຫ້ຫັນນັອດເລີຍເນາະ ຫັນນັອດເລີຍບັດນີ້ ນີ້ ເປັນອັນວ່າສຳເລັດຮຽບຮ້ອຍເນາະບາດ. ຫຼັງຈາກນັ້ນໃຫ້ເອົາມາປະກົບໃສ່ກັນເລີຍບາດນີ້ ປະກົບໃສ່ກັນເລີຍເນາະ. ຕົວນີ້ໃຫ້ໃສ່ເລີຍເນາະ ດຽວເຮົາຊິຫັນຕົວນີ້ກ່ອນເນາະ ເອົາຕົວແບັດນີ້ກ່ອນເນາະ ຫັນນຳຫຼັງກໍໄດ້ ອັນນີ້ ຫຼືຫັນກ່ອນກໍໄດ້ເນາະ ອີງຕາມສະດວກເນາະ ແຕ່ວ່າເຮົາຊິຫັນກ່ອນຕົວນີ້. ຫັນເລີຍເນາະ ຕົວນີ້ຈະບໍ່ໄດ້ຊູມເບິ່ງເນາະ. ອັນວ່າສຳເລັດເນາະ ຕົວນີ້ເຮົາບໍ່ໄດ້ໃສ່ຊີວກັນນອກກັນນ້ຳຫຍັງເນາະ ຊີວເກົ່າມັນກໍຢາກເສື່ອມແລ້ວແຫຼະເນາະ ແຕ່ວ່າຕົວນີ້ເພິ່ນເລືອກເປັນລາຄາຖືກ ກໍເລີຍບໍ່ມີຊີວກັນນ້ຳໃສ່ໃຫ້ເນາະ. ໃສ່ລົງໄປເນາະ ນີ້ເນາະ ສົບໄປຕາມບລັອກມັນເລີຍ ຕົວນີ້ຄືກັນ ສົບໄປຕາມນີ້ແຫຼະເນາະ ລົງໄດ້ຢູ່. ຫຼັງຈາກນັ້ນກໍມີແຕ່ຫັນນັອດເລີຍບັດນີ້ເນາະ ເອົານັອດມາຫັນໃສ່ເລີຍບັດນີ້ ນີ້ເນາະ ແບບລຽວໆເລີຍ ເອົານັອດມາໃສ່ບັດນີ້. ອັນນີ້ຄືແບບລະອຽດທຸກຂັ້ນຕອນເລີຍເນາະ ກໍຄືບໍ່ໄດ້ມີຕັດຕໍ່ຫຍັງ ແຕ່ຊິລິວໃຫ້ມັນໄວໜ້ອຍໜຶ່ງເນາະ ນີ້ ໄອໂຟນມັນເຄື່ອງນ້ອຍເນາະ ມັນເລີຍໃຊ້ຍາກແດ່ໜ້ອຍໜຶ່ງ. ເອົາລົງປະມານນີ້ເນາະ ຍັງບໍ່ເບິດເນາະ ລົງຕໍ່ຢູ່. ຕົວນີ້ກໍຄືກັນເນາະ ອັນຕໍ່ໄປເລີຍ. ຫຼັງຈາກເຮົາຫັນເປັນທີ່ຮຽບຮ້ອຍແລ້ວເນາະ ກໍໃຫ້ເຮົາປະກອບລົງເລີຍບາດນີ້ເນາະ ຍັດໃສ່ ເອົາທາງໜ້າລົງກ່ອນເນາະ ທາງໜ້ານີ້ລົງກ່ອນ ແລ້ວກໍບີບລົງເນາະ. ທາງໜ້າມັນບໍ່ເຂົ້າ ໂອ້ຍ ແຕກແລ້ວບໍ່ຈັກ ບີບແຮງໂພດເນາະ ດຽວແກະຄືນກ່ອນ ແຕກແລ້ວບໍ່ຈັກ ມາອີກບາດໜຶ່ງເນາະ. ບີບລົງເລີຍບາດນີ້. ຕົວນີ້ມັນຈະແຂງເນາະ. ລົງແລ້ວບາດນີ້ ລາຄາຖືກມັນຈະເບັ່ງໆໜ້ອຍໜຶ່ງເນາະ ມັນຈະບໍ່ພຽງເນາະ. ເປີດເບິ່ງດູບາດນີ້ ແຕກບໍ່? ບໍ່ແຕກເນາະ ມັນຈະເປັນຈໍໜາໆເນາະ. ຫຼັງຈາກນັ້ນກໍໃຫ້ເຮົາຫັນນັອດເລີຍບາດນີ້ ນັອດລົງມານີ້ເນາະ ເຂົ້າໄປ ຕົວນີ້ຄືກັນ. ເນາະ ຕົວນີ້ກໍຄືສຳເລັດເປັນທີ່ຮຽບຮ້ອຍເນາະ ສຳເລັດເປັນທີ່ຮຽບຮ້ອຍ ນີ້ເນາະ ກົດ ໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ໂຕນີ້. ຖ້າວ່າມີເຄື່ອງແບບນີ້ກໍຊິຈັດໃຫ້ເບິ່ງແບບນີ້ເລີຍ.